ໜຶ່ງ ສອງ ສາມ. ສະບາຍດີ. ສະບາຍດີ. ໂດຍ ອາຍຸເຈົ້າຈັກປີແລ້ວ? ບໍ່ແມ່ນ ຖາມຊື່ກ່ອນ. ຊື່ຫຍັງ? ເຈົ້າຕ້ອງຖາມຊື່ກ່ອນ. ບໍ່ ດຽວ ກໍເປີດທີ່ເປີດພາບມາກະຢູ່ເຮືອນນ້ອງອູນ້ອງອີເນາະ. ມື້ນີ້ມາພໍ້ຄົນດັງມື້ນີ້ ໄປສຳພາດເພິ່ນກ່ອນ. ໂທ້ ຄົນງາມ ສະບາຍດີເດີ. ສະບາຍດີ. ໂດຍ ນ້ອງກິກວ່ານີ້. ໂດຍ ແມ່ນແລ້ວ. ບໍ່ໄດ້ພໍ້ກັນຫຼາຍປີເລີຍເນາະ ກໍວ່າໄປ. ບໍ່ໄດ້ພໍ້ກັນຫຼາຍປີແລ້ວເນາະ ເປັນຈັ່ງໃດ? ກະຢູ່ທຳມະຊາດ. ຢູ່ດີມີແຮງບໍ່? ຖາມກ່ອນ. ໂດຍ. ເປັນແນວໃດ? ເປັນແນວໃດ? ອາຍຸຈັກປີແລ້ວປີນີ້? ຖາມເບິ່ງ. ຈັກປີແລ້ວ? ໂອ້ ໂດຍ ໂດຍ ວ່າຊິຢູ່ຝັ່ງໄທ. ເອົ້າ ອາຍກັນໄດ ໃຊ່ນະ ອາຍຫົວເຮົາ. ເອົ້າ ຂໍໂທດ ຂໍໂທດ ບໍ່ຫົວ ບໍ່ຫົວ ບໍ່ຫົວ. ນ້ອງກິກຄົນງາມບໍ່ນີ້? ເຫັນແຕ່ໃນຢູທູບ ມາເບິ່ງຕົວຈິງແລ້ວ ໂອ້ ງາມ. ບໍ່ໄດ້ເຫັນກັນແຕ່ດົນແລ້ວເນາະ ເຈົ້າກໍວ່າໄປ ຄົນບ້ານດຽວກັນເດ້. ເຮົາຢາກຖາມໂຕນີ້ນະ ຕາມທີ່ເຮົາລົມກັນມື້ນັ້ນນະພໍ່ ໂຕມຸງຫຼັງຄານີ້ນະ. ມັນ ແຕ່ວ່າຕອນນີ້ເຮົາກໍບໍ່ທັນມີເງິນດອກ ໄລ່ເບິ່ງກ່ອນ. ເອົານັ້ນມາຫຼາຍແລ້ວ ເວົ້າລີເອີຍ ເວົ້າກັນເອງເລີຍໄປ. ຄັນວ່າ ເອົາຕາມທີ່ພໍ່ສະບາຍໃຈໂລດໄດ໋ ເອົາງ່າຍໆໂລດໄດ໋. ເອົາໝ່ອງ 15 ນີ້ໄປ ເພື່ອບໍ່ມີຟືນມີໄຟ ຄັນວ່າພໍໄດ້ 15,000 ເນາະ. ແມ່ນ. ພີ່ນ້ອງ ມາຕໍ່ກັນອີກຮອບໜຶ່ງ. ມາວັນນີ້ແຫຼະ ທາງອ້າຍໆເພິ່ນກຳລັງເອົາດິນເຂົ້າເຮືອນໃຫ້ທາງນ້ອງອູນ້ອງອີເພິ່ນ ພີ່ນ້ອງ ແຕກໂຄບໆຢູ່. ເອົ້າ ບ່າວລີ ຫຼັງຈາກໄດ້ຈ່າຍເງິນຈ່າຍທອງໄປແລ້ວ ແລ້ວກະຊິມາຖາມທາງພໍ່ຊ່າງຕື່ມ ເລື່ອງຂັ້ນຕອນຕໍ່ໄປວ່າລາວຊິເອົານຳເທົ່າໃດ ມຸງ ໂຕຊຸດມຸງຫຼັງຄາອີ່ຫຍັງຕ່າງໆຫັ້ນນະ ພີ່ນ້ອງ. ມາເບິ່ງຕົວຈິງກ່ອນວ່າ ຖາມຕໍ່ປາກລາວກ່ອນ. ມື້ນີ້ກໍສົ່ງຖາມລາວຄ່າວໆແລ້ວແຫຼະວ່າ ຄ່າຂຶ້ນຫຼັງຄານີ້ລາວຊິເອົາເທົ່າໃດເນາະ ຄ່າມຸງຫຼັງຄານີ້ແຫຼະ ຂັ້ນຕອນຕໍ່ໄປ. ແຕ່ວ່າເງິນນຳບ່າວລີຕອນນີ້ກໍໄດ້ສະເພາະຊ່ຳນີ້ແຫຼະ ຕັ້ງເສົາເທຄານ ແລ້ວກໍຈ້າງຫ້ອງນ້ຳນີ້ຊື່ໆ ແນວອື່ນນີ້ບໍ່ມີແລ້ວ ນຳບ່າວລີກໍໄດ້ເນາະ ຖືວ່າເບິດແລ້ວ ພີ່ນ້ອງເອີຍ. ມີແຕ່ຖາມລາວເບິ່ງຄ່າວໆກ່ອນວ່າ ຖ້າຜູ້ໃຫຍ່ໃຈດີເພິ່ນຢາກຊ່ອຍຕໍ່ ແລ້ວເພິ່ນ ພໍ່ຊ່າງລາວຊິເອົານຳເທົ່າໃດ ຄ່າມຸງຫຼັງຄາຫັ້ນນະ ກໍຈັ່ງມາວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ດຽວຊິໄປຄຸຍນຳນ້ອງໆເພິ່ນນຳ ນ້ອງກິກ ນ້ອງນ້ອຍ. ມື້ນີ້ນ້ອງນ້ອຍເພິ່ນກໍຢູ່ນຳກັນ ຢູ່ໃກ້ໆ ມາຢູ່ນຳກັນ ແລ້ວກໍຫຼາຍຄົນກໍຢາກໃຫ້ນ້ອງນ້ອຍກັບນ້ອງກິກມາປະຊັນກັນແດ່ ມາພໍ້ກັນແດ່ ວ່າຊັ້ນ ມັນຊິເປັນແນວໃດເນາະ. ທັງສອງສາວສອງສ່ຽວເພິ່ນຢູ່ນຳກັນວ່າຊັ້ນດອກ. ໄປ ເຂົ້າໄປຫານ້ອງໆເພິ່ນ ແລ້ວກໍຈັ່ງຊິຄຸຍນຳພໍ່ຊ່າງເລີຍວ່າຊິແນວໃດຈັ່ງໃດ ພີ່ນ້ອງເອີຍ. ໂດຍ ຫິວເຂົ້າໄດ້ບາດ ເຮັດແນວໃດບາດ. ສຸກແລ້ວໄກ່ເຈົ້ານະ ນ້ອງກິກ? ຮະ? ຍັງບໍ່ສຸກຊ້ຳ. ໂອ້ຍ ຊິໄດ້ກິນຍ້ອນຢູ່ບໍ່? ມັນກໍຍາກ ແຕ່ໄກ່ເຖົ້າ ບໍ່? ໂດຍ. ມັນນານເປື່ອຍຕິ? ໂດຍ ແມ່ນແລ້ວ. ໂອ້ຍເນາະ ໂອ້ຍ ພໍດີແລ້ວ ມັນຍັງໃຫ້ມານັ່ງພີ້ ມານັ່ງພີ້ ພີ້ ມານັ່ງພີ້ ພີ້ ສອງສາວມານັ່ງພີ້ ມານັ່ງນຳກັນພີ້. ສະບາຍດີເດີ ບ່າວແກ້ວເດີ. ພໍດີມັນຍັງໃຫ້ມານັ່ງພີ້. ປາໂຕ ຮະ? ຄືບໍ່ມີປາເລີຍ? ແລ້ວມີຂະໜົມມາກິນແຫຼະ ຄັນຢາກ. ເປັນຂອງ ນ້ອງເພິ່ນວ່າຢາກເປັນຢູທູບ ບ່າວແກ້ວເອີຍ ກໍເລີຍຊິມາສອນໃຫ້ ມາສອນວິທີການເປັນຢູທູບກ່ອນ. ຄິດວ່າຜູ້ນີ້ກໍຢາກເປັນ ຜູ້ນີ້ກໍຢາກເປັນບາດນີ້ ເອົາໄປເອົາມາ ສອງແລ້ວແຫຼະ. ບໍ່ ໃຜໄດ້ຊິເກັ່ງກວ່າໝູ່ເນາະ ເບິ່ງຊົງນີ້ເນາະ. ບໍ່ FC ກໍຕິດຕາມເບິດສອງໄດ້ເລີຍ. ແຕ່ແບບນີ້ນ້ອງນ້ອຍບໍ່ມັກປານໃດ ເບິ່ງຂະໜົມເບິ່ງຊົງນີ້ ມັກຂະໜົມຫວານອັນນີ້ ເບິ່ງຊົງ ມີຢູ່ໃນລົດໃນທາງໜ້າ. ຈະເອົາໃຫ້ໄປຫາໄດ້ໄປ ຢູ່ເບາະ ຢູ່ຝັ່ງນັ້ນເດີ ຢູ່ຝັ່ງຄົນນັ່ງທາງໜ້າຫັ້ນ ເອົາມາສົບໜຶ່ງຫັ້ນ ຂະໜົມຫວານຫັ້ນ. ເອົາ ຈະໃສ່ ບໍ່ຖືກບໍ່? ເຈົ້າບໍ່ມັກປານໃດແມ່ນບໍ່? ມັນກໍຫວານ. ມັນບໍ່ໄດ້ຫວານ ມັນຢາກເຄັມໆ ໂຕນີ້. ແມ່ນີ້ມັກບໍ່? ກິນໄດ້ບໍ່? ກິນນຳກັນນະຊະ ສອງສາມ ບໍ່ກິນ ເອີ ບໍ່ກິນ. ຫາມາ ໃຫ້ພວກຫາມກິນດີກວ່າ ປັນກັນໂຕນີ້. ແກະດູ. ເອົາໄປກິນເລີຍ ຫາມ ແຕ່ວ່າເອົາຄຸຄືນໃຫ້. ຄຸປາ. ຄຸປາແຕ່ມື້ນັ້ນຍັງບໍ່ໄດ້ໄປຄືນເຂົາເຈົ້າຢູ່. ເອົາໄປກິນໝົດເລີຍ. ບ່າວແກ້ວຖາມ ເປີດ. ເອົາເລີຍ ຂໍໂທດ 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 ຂໍໂທດ. ມັນກໍຄັກດີດອກ. ຄັກບໍ່? ໂດຍ. ຫິວເຂົ້າເວີຍ. ໄກ່ຍັງບໍ່ສຸກ. ໃສນະ ຖ້ານ້ອງກິກຕົ້ມໄກ່ສູ່ກິນກໍບໍ່ຕົ້ມຈັກເທື່ອ. ເຮົາເນາະ. ຕົ້ມ ຢ້ານແຕ່ລູກຄົນມັນບໍ່ຮ້ອນ. ເວົ້າຄືຊື່ໆນະ. ລູກຄົນໄກ່ບໍ່ຮ້ອນ. ບໍ່ ຢ່າມາພາດເດີ ສາວເນາະ ສາວແຮງຂະໜາດ. ຢ່າປາກຫວານນະ. ແຊບໆ. ເຂົ້າ. ໄຂ່ບໍ່ເຄີຍ. ແບບນີ້ນ້ອງນ້ອຍຊິມັກຢູ່ ແບບເບິ່ງຊົງ. ມັກຢູ່. ຂອບໃຈເດີ. ໄດ້ແລ້ວ ໄດ້ແລ້ວຕູ້ເອີຍ ກິນຂ້າວຖົງແລ້ວ ເນາະ ມັນຈະແຊບ. ເອົາກັບມາ. ແກະໃສ່ບໍ່ເຮີ້ຍ? ໃສ່ ມີເໝືອນກັນ. ອະລ່ອຍ. ອະລ່ອຍມາກໆເລີຍ. ເອົາໃສ່ຖ້ວຍນີ້. ລາວມາໃຫ້ຄັກແນ່ ເອົາໃສ່ ໃສ່ໃຫ້ມັນເນາະ. ໃສ່ ລາວເອົາມາໃຫ້ກໍຕ້ອງໃສ່. ເອົາແຕ່ຖ້ວຍກໍໄດ້ ມາແລ້ວນະ ເອີຍ ມາແລ້ວນະ. ພິທີຣີຈອງຄັກແນ່. ເອົາມາ ມາ ມາ ມາລ້າງກໍໄດ້. ຫັ້ນນະ ຄົນກັນເອງ ເປັນລູກຫຼານ. ໄດ້ນ້ອງ ໃຫ້ນ້ອງແດ່ຂະໜົມປັນກັນ. ໄປປາວ່າ. ຕະກີ້ຊຸມເຈົ້າຮຽນນຳກັນບໍ່? ບໍ່ ບໍ່ໄດ້ຮູ້ຈັກກັນແຕ່ກ່ອນເນາະ. ເອົ້າ ແຕ່ກ່ອນກະແບບວ່າ ກະບໍ່ຫັນປາກນຳກັນແດ່ນະ. ກະຊິເວົ້ານຳກັນນີ້ບໍ່ ຫຼືວ່າຈັ່ງໃດ? ບໍ່ ເວົ້າ ກະບໍ່ໄດ້ເວົ້າເລື້ອຍ. ໂດຍ. ກະແບບວ່າມັນໄກແດ່ນະ. ຮູ້ຈັກກັນຕອນເປັນສາວນີ້ແບບຈັ່ງໃດວະ? ແບບປະມານຂີ້ດື້ນີ້ແຫຼະ ວ່າ ປະມານຂີ້ດື້. ປະມານຂີ້ດື້. ບໍ່ໄດ້ຕີກັນຕິ? ບໍ່ນະ ບໍ່ໄດ້ຕີກັນດອກ ຫຍອກກັນຊື່. ຫຍອກກັນຊື່ ຫຍອກກັນຊື່. ໂດຍ ແມ່ນແລ້ວ ຫຍອກກັນ. ຢ້ານຜູ້ບ່າວກັນບໍ່ ຫຼືຈັ່ງໃດ? ບໍ່ນະ. ໂອ້ ບອກກັນຈົບດີເດ້. ບໍ່ນະ ບໍ່ໄດ້ຢ້ານເດ້ ບໍ່ມີເນາະ. ມີຄົນເອົາ. ຍັງໂສດບໍ່ ບາດນີ້ ຍັງໂສດເບີ 2 ບໍ່? ໂສດ. ມາເດີ ຕິດຕໍ່ມາເດີພີ່ນ້ອງ 085 558 6575. ເຈົ້າ ຈັກແມ່ນເບີໃຜ. ເອີຍ ເວົ້າມົ້ວໄປຊື່. ບໍ່ໃສ່ຖ້ວຍບໍ່? ໃສ່ພຽງ. ຖາມອ້າຍບໍ່ ອ້າຍກິນແບບນີ້ແຫຼະ ອ້າຍນະ ບໍ່ຍາກດອກ. ຂອງແທ້ນະ. ກິນກ່ອນ ກິນກ່ອນ ອ້າຍຊິສຳພາດຊຸມເຈົ້າ ຈະໃຫ້ຊຸມເຈົ້າກິນກ່ອນ. ນັ້ນແຫຼະ ພີ່ນ້ອງເພິ່ນຢາກໃຫ້ທັງສອງສາວມາເຈີກັນ ມາປະຊັນກັນ ມາພໍ້ກັນຫັ້ນນະ. ມື້ນີ້ມີໂອກາດດີແລ້ວ ມາພໍ້ກັນ. ດຽວຄຸຍນຳນ້ອງເພິ່ນຈັກໜ້ອຍ ແລ້ວຊິກັບອອກໄປຕຽມເບິ່ງນ້ຳເບິ່ງໃນນ້ອງນ້ອຍກ່ອນ. ຊິແກ່ນ້ຳ. ເອົາ ຄືມ່ວນແທ້. ຫຶ? ມ່ວນຂະໜາດ. ໂອ້ ຍອມເນາະ ເນາະ. ມີສຽງເພງກໍຕ້ອງມ່ວນ. ຂອງອ້າຍແມວເດ້. ມາຫິວກັນຈຸມເຈົ້າກັນເນາະ. ເພື່ອນມັນເລ. ແມ່ຫາມາກິນນຳກັນ. ກິນມາ. ບໍ່ກ້າດອກ. ຍັງບໍ່ເຄີຍມີໃຜມາຖ່າຍຄລິບຄູ່ກັນຈັກເທື່ອເລີຍເນາະ. ບໍ່. ໂອເຄ. ມີແຕ່ເຈົ້າຄົນດຽວ ຄົນແລກເລີຍ. ມື້ນີ້ເປັນມື້ດີພີ່ນ້ອງເອີຍ. ເບິ່ງໃນກ້ອງແລ້ວກໍງາມໄປຄົນລະແບບ ຄົນລະສະໄຕ ອາຍຸຊິໄລ່ເລ່ຍກັນ. ໂດຍ. ຜູ້ນີ້ຊິໜ້ອຍກວ່າປີໜຶ່ງ ຜູ້ນີ້ຊິຫຼາຍກວ່າປີໜຶ່ງ. ເພິ່ນຢາກເຖົ້າໄວເດ້. ຫຍອກເດ້ ບໍ່ເປັນຫຍັງຕິ? ບໍ່ ຫຍອກໄດ້ ບໍ່ມີບັນຫາ. ເດ້ ເມື່ອເຮົາຖຽງຊິດ່ານຳຫຼັງບໍ່? ແຕ່ນັ້ນບໍ່? ບໍ່ເປັນຫຍັງດອກຕໍ່ໜ້າ ເມືອງຫາງເອີຍ ວ່າ ເວົ້າພໍ່ເຖົ້າແລ້ວເນາະ ເວົ້າກູເຖົ້າໄວ. ບໍ່ວ່າຕິ? ບໍ່ ກໍບໍ່ປານນັ້ນເນາະ ເຮົາເບິ່ງນີ້ນະ. ໂຢ ເອົາໄວ້ໄດ້ຄົນເຮົາ. ບໍ່ ນ້ອງຄິດວ່າເພິ່ນກະຈຸບເຈືອຢູ່ແລ້ວ. ຈຸບເຈືອ. ໂດຍ. ຈຸບເຈືອນີ້ແບບໃດ? ໂອ້ຍ ກໍບໍ່ວ່າຂວັນກັນເນາະ. ຈຸບເຈືອ. ບໍ່ດອກ ນ້ອງນ້ອຍ ບໍ່ເຫຼືອ. ບໍ່ເຫຼືອ. ບໍ່ເຫຼືອ ບໍ່ເວົ້າ. ເຜັດ. ບໍ່ວ່າດອກ. ນີ້ເຮົາກຳລັງຊິ ມາແມ່ ບໍ່ແກ້ວນະ. ມາເດີ ມາເດີ ເຮົາກິນເຮົາອີ່ມໄດ໋. ໃຜກິນຄົນນັ້ນອີ່ມເດ້ ງານນີ້. ແມ່ນບໍ່? ຢາກໃຫຍ່ຢາກສູງຢູ່ເດ້ຊະ. ບໍ່ສູງດອກ ພໍແຕ່ຊ່ຳນີ້ແຫຼະເບິ່ງ. ພໍໆກັນ ໃຫຍ່ກວ່າໜ້ອຍໜຶ່ງ ສູງກວ່າໜ້ອຍໜຶ່ງ. ຊ່ຳກັນບໍ່ກັບບ່າວແກ້ວ? ໄລ່ເລ່ຍກັນນີ້. ຫົວຫຍັງນະ? ອ້າຍເປັນຄົນຍິ້ມເກັ່ງ ອ້າຍນະ. ຍິ້ມມີສະເໜ່ບໍ່? ຮະ? ບໍ່ ກໍບໍ່ໄດ້ວ່າມີສະເໜ່ດອກ. ຄິດໄປໄກ. ອາລົມເສຍຢູ່ເດ້ມື້ນີ້ ຫາກຝືນຍິ້ມຊື່. ຝືນຍິ້ມ. ເຮັດໄດ້ ໃຜເຮັດໃຫ້ອາລົມເສຍ? ລົດຊົນຕໍ ມັນຕໍ່ມາຈາກຍາຍຂາຍໄຂ່ມົດແດງ. ເສຍໃຈນຳເດີ. ເຮັດໃຫ້ອາລົມເສຍ. ຍາວມາເລີຍບາດ. ຄົນໃນບ້ານເຈົ້າຫັ້ນແຫຼະມາຂາຍໄຂ່ມົດແດງ. ຕໍ່ກໍບໍ່ໄດ້ ຢາກຮ້າຍ ຕໍ່ກໍໄດ້. ເບິ່ງໄຂ່ມົດແດງກໍວ່າຮ້າຍເນາະ. ຊິກເບິ່ງໄຂ່ມົດແດງຊື່ກໍຮ້າຍ ເອົ້າ ວ່າ. ແມ່ນລາວຢ້ານໄຂ່ມັນແຕກບໍ່? ລາວວ່າຢ້ານໄຂ່ມັນແຕກ ແຕ່ກໍເວົ້າຈົບດີກໍໄດ້ ຄືສັ່ນບໍ່ສັ່ນ ອ້າຍກໍຊິຊື້ຊ່ອຍເບິດຢູ່ແລ້ວນະ. ອ້າຍກໍສັ່ນເບິ່ງ ຮ້ອນໆເບິ່ງຊື່ໆ. ລາວພັດເວົ້າແຮງບາດ ຈັກຊິແມ່ນຊື່ໄປຊັ້ງ. ຕູນ. ຮະ? ຕູນ. ພີ່ນ້ອງເຈົ້າບໍ່? ບໍ່ ລູກນ້າໄຕ່ເດ້. ອີສອງ. ຮູ້ແລ້ວຊະ. ໂອ້ ຮ້າຍໄດ໋. ໂອ້ ຫາເພິ່ນກໍຄິດກັນເນາະ ໝູ່ເພິ່ນຊິຊື້ເນາະ. ເຮົາກໍເວົ້າດີນຳຫຼາຍເທື່ອລະ ເວົ້າແນວໃດກໍຍັງຄືເກົ່າ ໜ້າບູດຂະຍຸຫົວ ບໍ່ໄດ້ເດ້ ບໍ່ຢາກຂາຍແລ້ວກໍຢ່າວ່າ. ຈະບອກລາວບໍ່? ໄມ່ໃຫ້ກໍເວົ້າ ແຕ່ວ່າກໍຊື້ຊ່ອຍຄືເກົ່າ. ແມ່ນ. ໃຫ້ກະບາບຫັ້ນນະ ດ້ວຍຄວາມກະບາບຫັ້ນ. ຂາຍແລ້ວກໍຂາຍແພງພ້ອມໄດ໋ 120,000 ໄຂ່ມົດແດງເອົາ ນ້ອງນ້ອຍຂາຍ 50 ສຸດເນາະ. ງ່າຍກໍຊື້ຄືເກົ່າ ກໍເວົ້ານຳດີໆໄດ໋ ແຕ່ວ່າລາວກໍຄືບໍ່ຮ້າຍກະດອກ ຈັກເປັນແນວໃດ ເປັນຄົນແບບໃດ ຄົນປະສາດບໍ່ແນວໃດ ຈັກຄື ປະສາດກໍບໍ່ວ່າ ຄົນແນວນັ້ນແຕ່ເພິ່ນເກີດເນາະ. ຍາມຂາຍເຫັດຂາຍຫອມ ແລ້ວຄັນເຂົາຕໍ່ໄປຫຼາຍມັນກໍຮ້າຍ. ບໍ່ຍິ້ມບໍ່ແຍ້ມນະ. ບໍ່ຍິ້ມບໍ່ແຍ້ມ. ເຮົາກໍວ່າເຮົາໃຈດີຜູ້ໜຶ່ງແຫຼະ ແຕ່ວ່າອົດບໍ່ໄດ້ ເວົ້ານຳຫຼາຍເທື່ອລະ ເວົ້າດີນຳຫຼາຍເທື່ອແລ້ວກໍຍັງຄືເກົ່າ ເອົ້າ ເປັນຫຍັງ. ຂາຍຫອມ ແລ້ວເຂົາຕໍ່ຫຼາຍ ຄັນ ເພິ່ນກໍຮ້າຍ. ໂອ້ຍ ເປັນແມ່ຄ້າບໍ່ຜ່ານ ເປັນແມ່ຄ້າແບບນີ້ບໍ່ໄດ້. ເຮົາໄດ້ເປັນແມ່ຄ້າຜ່ານບໍ່? ໂອ້ ໄດ້ຢູ່ເຈົ້ານະ. ເຮົາໄດ້ຊະ. ໄດ້ ໄດ້ຢູ່. ຖາມແລ້ວຈະໃຫ້ມັນຄືເດ້. ໂອ້ຍ ຫຼຸດບໍ່ໄດ້ແລ້ວນະບ່າວເອີຍ ໄປຫາມາຍາກມາເຢັນກໍເວົ້າກວ່າ ແນວມັນດີຊິເປັນຫຍັງ. ຊ່ອຍແດ່ກໍເວົ້າໄດ້. ໂອ້ ຮ້າຍອີກແລ້ວນີ້ ຖາມກ່ອນໜ້ອຍອະ ຢູ່ນຳກັນ ເອົາແລ້ວຕົວະ. ຍາມຂາຍເຫັດຂາຍຫອມນະ ຄັນເພິ່ນບໍ່ຫຼຸດກໍບໍ່ຫຼຸດນີ້ໄດ໋. ນະ ເອົາເມືອຊື້ຂອງລາວ. ແລ້ວກໍ ແຕ່ລະເທື່ອໄດ໋ ເມືອກະຖິ້ມໄປຊື່ຫັ້ນແຫຼ້ວ. ໃບຫຼຸດເດ້. ຄືລາວຄືຊິຮູ້ດີຊັ້ນນະ. ເມືອແຫຼະ ມັນຕາຍກໍນຸກກິນ. ມື້ນີ້ ກົບຍາມຂຽດກະ ແມ່ລາວຄືກັນເນາະ. ຄືກັນ. ແມ່ນ. ໄດ້ແນວກັນຕິ. ໄປລຸດໄປລຸຍໄດ້. ເຂົາວ່າບັກໃດລະບັກນັ້ນໄດ໋. ເວົ້າຄຳໃດລະຄຳນັ້ນ ອີ່ມເລີຍ. ເຈົ້າ ໂອເຄ ໄປລ້າງມືກັນ. ໂອເຄ ຢ່າຫົວໄມ້ກວ່ານະ. ອ້າຍເປັນຄົນແຮ່ງຄົນອັນນີ້ຊະ. ດຽວຈັກໜ່ອຍຊິຮ້ອງພໍ່ຊ່າງມານຳ ແຕ່ວ່າຄຸຍນຳນ້ອງເພິ່ນກ່ອນ. ຊິເປັນອີ່ຫຼີບໍ່ ຢູທູບນະ? ເປັນແທ້. ແທ້ບໍ່? ໂດຍ. ໂອເຄ ມື້ກໍເດີ ອ້າຍຊິບອກໃຫ້ເດີ ວິທີສຳພາດເດີ. ໂດຍ. ເອົາ ຂາຍເຄື່ອງອອນລາຍໄດ້ບໍ່? ບໍ່ເປັນຈັ່ງຊີ້. ໃຜກໍເວົ້າມື້ນະ ວ່າເຈົ້າກໍວ່າຈະຂາຍ ແມ່ນບໍ່? ຄົນນີ້ບໍ່ວະ? ຢູ່ເຊໂປນບໍ່ວະ? ຄົນລະຄົນເນາະ ບໍ່ແມ່ນເຈົ້າເນາະ? ບໍ່ແມ່ນ. ບໍ່ແມ່ນ ເຈົ້າມີແຕ່ຢາກເປັນຢູທູບຊື່ໆເນາະ? ໂດຍ. ໂອເຄ ເອົາຈາກນ້ອງນີ້ກ່ອນ ເຈົ້າສຳພາດນ້ອງນ້ອຍເອົາ. ຫາໃຫ້ຫົວ ຢາກເຂີນນະ. ບໍ່ ອັນດັບແລກເຈົ້າຕ້ອງຖາມຊື່ລາວ. ໂດຍ. ຖາມອາຍຸ ຖາມທີ່ມາທີ່ໄປ ເຮືອນເຈົ້າຢູ່ຈັກຄົນ ຈັກຫຍັງຊີ້ນະ. ໂດຍ ເຈົ້າຊື່ຫຍັງ? ເຮືອນເຈົ້າຢູ່ຈັກຄົນ? ອາຍຸເຈົ້າຈັກປີ? ຍັງໂສດບໍ່? ຫຍັງກໍຖາມໄປຫັ້ນນະ. ເຈົ້າມີຄວາມຝັນບໍ່? ເຈົ້າຢາກໄດ້ຫຍັງ? ເຈົ້າເຫັນເຈົ້າຂາຍໄຂ່ມົດແດງນັ້ນໂນ່ນນີ້ມາແຕ່ນະ. ເອົາ ເວົ້າເບິ່ງ ເອົາເດີ ໜຶ່ງ ສອງ ສາມ. ສະບາຍດີ. ສະບາຍດີ. ໂດຍ. ອາຍຸເຈົ້າຈັກປີແລ້ວ? ບໍ່ແມ່ນ ຖາມຊື່ກ່ອນ. ຊື່ຫຍັງ? ເຈົ້າຕ້ອງຖາມຊື່ກ່ອນ. ບໍ່ ດຽວເຮົາເອົາໃໝ່ກໍໄດ້ຕິ. ເອົາໃໝ່ກໍບໍ່ເປັນຫຍັງ ຄັດ ກິນນີ້ຄັດ. ກົດໝາຍຢູ່ຕິ? ບໍ່ມີ ບໍ່ມີ ອ້າຍກໍຄັດຊື່ໆ. ເອົາໄວ້ ນັບ ຈັບໂທລະສັບຂຶ້ນໃໝ່. ໂອເຄ ມັນກໍຢາກ ບໍ່ມີຜິດດອກ ອ້າຍຈວດຊື່ໆ. ເຫັນຜູ້ບ່າວ ເບິ່ງຜູ້ບ່າວບາດນີ້ ຈ້ອຍ. ໂອ້ຍເນາະ. ເອົາໃໝ່ ເອົາ ນິ່ງໆ ແລ້ວກໍເຮີ້ຍ ໜຶ່ງ ສອງ ສາມ. ສະບາຍດີ. ສະບາຍດີ. ໂດຍ ຊື່ຫຍັງ? ຊື່ນ້ອຍ. ອາຍຸເຈົ້າຈັກປີແລ້ວ? 16. ຄອບຄົວເຈົ້າມີຈັກຄົນ? ມີສີ່. ຄວາມຝັນເຈົ້າຢາກມີຫຍັງ? ມີບ້ານ ມີລົດ ເປັນຂອງຕົນເອງຫັ້ນໃດ. ໂດຍ. ຫ້ອງນ້ຳ. ໂດຍ. ເອົາ ປານນີ້ເຮົາກໍບໍ່ ໂອ້ຍ ເພິ່ນເວົ້ານຳອ້າຍມັນຄືໄຫຼລື່ນຢູ່. ຕັ້ງສະຕິໃໝ່. ແບບວ່າມັນກໍ ມັນອັນນັ້ນນະ ມັນອັນນັ້ນນະ. ອັນນີ້ຄົນບ້ານດຽວກັນບໍ່ ຫຼືວ່າແນວໃດ? ບ້ານດຽວກັນ ບ້ານດຽວກັນເລີຍ. ອັນນັ້ນແຫຼະ ແຕ່ວ່າມັນຕົກໃຈບໍ່ ຫຼືວ່າແນວໃດ? ຕື່ນເຕັ້ນ. ມັນຕື່ນເຕັ້ນນະ ບໍ່ຮູ້ວ່າຊິເວົ້າແບບໃດເລີຍຫັ້ນນະ. ຄິດບໍ່ອອກເດ້. ຄິດບໍ່ອອກ. ຄຳເວົ້າມັນມີເປັນຮ້ອຍແປດລ້ານຄຳ ແຕ່ວ່າມັນເວົ້າອອກມາບໍ່ໄດ້ ຢູ່ໃນໃຈແມ່ນບໍ່? ໂດຍ ແບບວ່າມັນກໍ ເຂົ້າໃຈຢູ່ ເຂົ້າໃຈຢູ່. ໂດຍ ມັນຍັງບໍ່ທັນລຶກ. ເຈົ້າເວົ້າຫຍັງໂລດ ເຈົ້າຢາກຖາມຫຍັງກໍຖາມໂລດຊະ. ເອົາ ລອງເບິ່ງ ເອົາ. ກົດດັນເດ້. ອັນນີ້ມັນກົດດັນ ເຂົ້າໃຈຢູ່ ເຂົ້າໃຈຢູ່ ເຂົ້າໃຈເຈົ້າຢູ່. ໂດຍ. ຄວາມໝາຍວ່າເຈົ້າຕ້ອງຖາມ ສະບາຍດີເດີ ເຈົ້າຊື່ຫຍັງນໍ? ຂ້ອຍເຫັນເຈົ້ານຳຄລິບບ່າວລີ ເຫັນເຈົ້າມາຂາຍໄຂ່ມົດແດງບໍ່ ນັ້ນໂນ່ນນີ້. ເຈົ້າເປັນແນວໃດ? ແຕ່ວ່ານ້ອງກະຊິຖາມ ບາງທີກະ ມັນກະນັ້ນແຫຼະ ກະບໍ່ໄດ້ຖາມ ມັນແບບວ່າມັນຕື່ນເຕັ້ນ. ຄ່ອຍໆ ກໍໄດ້ ຄ່ອຍໆ ຈຶ່ງຄ່ອຍໆ ຖາມໄປຫັ້ນນະ. ຄິດກ່ອນ ຄິດກ່ອນກໍໄດ້. ເຮົາກໍບໍ່ໄດ້ເປັນເນາະ. ບັດເອົາອີ່ຫຼີບໍ່ໄດ້ເດ້ເນາະ. ໂດຍ. ບັດເພິ່ນເວົ້າຫຍອກກັນອີ່ຫຼີພັດໄດ້ ເພິ່ນເອົາ ບັດຈັບອັນກະດາດມາເຮັດຫຼິ້ນຊື່ພັດໄດ້. ໄດ້ ໂຕນີ້ບໍ່ໄດ້. ແບບວ່າ ອັນນີ້ມັນຕົວຈິງເດ້ນີ້. ເດີ ອັນນີ້ຕົວຈິງເດ້. ບໍ່ ຄັນແບບວ່າຄັນເຮັດຈິງແລ້ວກໍມັນກໍບໍ່ພໍໄດ້ ຄັນວ່າເຮັດຫຍອກເຮັດອີ່ຫຍັງນີ້ ແບບວ່າເຮົາກໍ ອັນນີ້ກໍເຮັດຫຼິ້ນຊື່ໆ ອ້າຍກໍບໍ່ໄດ້ວ່າ ອ້າຍກໍລົບຖິ້ມຄລິບນະ. ໂດຍ. ໃຫ້ເຈົ້າເຮັດຫຼິ້ນຊື່ໆ. ລອງໃໝ່ ປ່ຽນປຶບ ໃຫ້ນາງນ້ອຍຖາມເຈົ້າບາດນີ້ ລອງໃໝ່ເບິ່ງ. ເຮົາກໍເປັນ ເຮົາກໍຕື່ນເຕັ້ນບາດ. ບໍ່ຕື່ນ ໂອ້ຍ ໄດ້ຢູ່ດອກ. ສະຫຼັບຄົນເບິ່ງ. ບ້າ. ເອົາ ເຈົ້າວ່າເຈົ້າຢາກໄດ້ ເຈົ້າວ່າເຈົ້າຢາກເປັນວ່າ. ເຮົາຢາກເປັນ ເຈົ້າກໍລອງໄດ້. ຕ້ອງໃຈກ້າໆ ແດ່ເດີເຮີ້ຍ ຕ້ອງລອງເບິ່ງຫັ້ນນະ. ພໍ່ຊ່າງ ພໍ່ຊ່າງແຮ່ງຖ່າຍ ພໍ່ຊ່າງຖ່າຍ. ເອົາແບບນີ້ກໍໄດ້. ໂດຍ. ເຈົ້າຕ້ອງຍ່າງມາໃໝ່ກໍໄດ້ ເຈົ້າຍ່າງມາແຕ່ປູໃຫ້ລາວນັ່ງຢູ່ນີ້. ໄດ້ ໄດ້ຊະ. ລາວຍ່າງມາ ແຕ່ແບບ ມື້ນີ້ກະນ້ອງນ້ອຍມາ ຊິມາສຳພາດນ້ອງກິກ ເຈົ້າກໍເປີດຄລິບມາໂລດກໍໄດ້ ອາດຈະເວົ້າໂລດເນາະ. ໂທ້ ບໍ່ໄດ້ວ່າຢາກເປັນແລ້ວບໍ່ໄດ້ເດ້ ເອົາໄວ້. ເລີ່ມໄປແລ້ວກໍຕອນແລກ. ເບິ່ງເດີ ກະ ເອົ້າ ສະບາຍດີເດີພີ່ນ້ອງເດີ ມື້ນີ້ເຮົາກະທາງສາວນ້ອຍເນາະ. ໂດຍ. ເຈົ້າກໍຊື່ສາວນ້ອຍ ສາວນ້ອຍຊິມາຢ້ຽມນ້ອງກິກ ບໍ່ໄດ້ພໍ້ເພິ່ນແຕ່ຫຼາຍປີແລ້ວ. ໂດຍ. ມາຢ້ຽມຢາມຖາມຂ່າວເພິ່ນກ່ອນ ຈັກເພິ່ນເປັນແນວໃດຈັ່ງໃດ. ໂດຍ. ເພິ່ນໄດ້ລູກໄດ້ຜົວແລ້ວບໍ່ ຫຼືວ່າໃດກໍເວົ້າໄປແຫຼະ. ໂດຍ. ຈັກເວົ້າບໍ່ມີຜິດນະ ລອງເວົ້າໄປໂລດ ເວົ້າແນວ ເອົາແບບຈັກ ເອົາ ລອງເວົ້າມາ. ເອົາ ເອົາ ເອົາທຳມະຊາດໂລດນະ ບໍ່ຕ້ອງເກັງ ເອົາງ່າຍໆ ສະບາຍໆ. ມື້ນີ້ເຮົາກໍເປີດທີ່ເປີດພາບມາກະຢູ່ເຮືອນນ້ອງອູນ້ອງອີເນາະ ມື້ນີ້ມາພໍ້ຄົນດັງມື້ນີ້ ໄປສຳພາດນຳເພິ່ນກ່ອນ. ໂທ້ ຄົນງາມ ສະບາຍດີເດີ. ສະບາຍດີ. ໂດຍ. ນ້ອງກິກວ່ານີ້. ໂດຍ ແມ່ນແລ້ວ. ບໍ່ໄດ້ພໍ້ກັນຫຼາຍປີເລີຍເນາະ ເອີ້ຍ ວ່າໄປ. ບໍ່ໄດ້ພໍ້ກັນຫຼາຍປີແລ້ວເນາະ ເປັນຈັ່ງໃດ? ກະຢູ່ທຳມະຊາດ. ຢູ່ດີມີແຮງບໍ່? ຖາມກ່ອນ. ໂດຍ. ເປັນແນວໃດ? ເປັນແນວໃດ? ອາຍຸຈັກປີແລ້ວປີນີ້? ຖາມເບິ່ງ. ຈັກປີແລ້ວ? ໂອ້ ໂດຍ ໂດຍ. ແລ້ວກໍຖາມຕໍ່ໄປ ເຮັດວຽກເຮັດງານຫຍັງຄູ່ມື້ນີ້? ເຮັດວຽກເຮັດງານຫຍັງຊຸມື້ນີ້? ຢູ່ບ້ານບໍ່ ຫຼືວ່າແນວໃດ? ຫາຢາມດແດງຂາຍ. ໄດ້ຫຼາຍບໍ່ແຕ່ລະມື້? ໄປຄູ່ມື້ບໍ່? ໂດຍ ໄປຄູ່ມື້. ຖ້າບໍ່ໄປກໍບໍ່ມີກິນ. ໂດຍ ໂດຍ ໂດຍ. ຕ້ອງໄດ້ໄປ. ໂດຍ. ກໍຖາມພາສາໝູ່ກໍໄດ້ ຍັງບໍ່ໄດ້ເອົາຜົວຕິເຮີ້ຍ ຫຍັງກໍເວົ້າໄປຫັ້ນນະ. ຍັງບໍ່ທັນໄດ້ຜົວຕິ? ຄວາມຝັນວ່າຢາກໄດ້ແລ້ວບໍ່ ຫຼືວ່າຍັງ? ຍັງນະ. ຍັງບໍ່? ອໍ ໂດຍ ໂດຍ. ຫຼືວ່າມີຜູ້ບ່າວແລ້ວບໍ່ນີ້? ເບິ່ງໜ້າຕາຄືວ່າຍັງມີ ເບິ່ງຄົນນີ້ຄືຊິມີແລ້ວ ເບິ່ງນີ້. ບໍ່ ຍັງໂສດ. ໂດຍ ໂດຍ. ຍັງໂສດ ຍັງໂສດຢູ່ບໍ່? ໂດຍ. ໂສດ. ໂອ້ ໜ້າຕາເປັນບໍ່ຄືນະ ໂສດນະ. ໂສດໄດ໋. ໂສດບໍ່? ເອີຍ ເປັນແນວໃດທີ່ໄປທີ່ມາ? ກະແບບນີ້ແຫຼະ. ກະແບບນີ້ແຫຼະ. ຄວາມຝັນເຈົ້າຢາກໄດ້ຫຍັງແດ່ ຄວາມຝັນເຈົ້າ? ຢາກໄດ້ເຮືອນ ຢາກໄດ້ດິນຢູ່ ຢາກໄດ້ເຮືອນ ຢາກໄດ້ລົດ. ອໍ ໂດຍ. ນ້ຳແບບນ້ຳນີ້. ໂດຍ ໂດຍ ໂດຍ. ເຮັດແນວໃດຊິໄດ້ ເຈົ້າກໍຖາມລາວ. ເຮັດແນວໃດຊິໄດ້? ເຮົາກໍຕ້ອງຫາ ຕ້ອງດີ້ນລົນ. ໂດຍ. ຫາຫຍັງລະ ເຈົ້າຖາມລາວ ອາຊີບລາວ. ຫາຫຍັງ ອາຊີບເຮົາ ແຕ່ລະມື້ນີ້ເຮົາເຮັດຫຍັງ ຫາຫຍັງ? ຫາແຍ່ມົດແດງ. ເອົ້າ ອອກເສີຍ. ບໍ່ ກະຢ່າ ເຈົ້າກໍເວົ້າໂລດ ບໍ່ເປັນຫຍັງ ມັນທຳມະຊາດ ເຮັດຫຍອກຊື່ໆ ໄດ້ເຮັດນີ້ຊື່ ໄດ້ສາທິດຊື່ໆ. ໄດ້ ໄດ້. ໄດ້ເທົ່າໃດ? ເຈົ້າຂາຍໄດ້ຫຼາຍສຸດເທົ່າໃດ? ແຕ່ລະມື້ເຈົ້າຂາຍຊຸດລະໄດ້ເທົ່າໃດ? ໄດ້ແສນປາຍ. ປາໂທ້ ໄດ້ແສນປາຍ. ໄດ້ຫຼາຍເນາະ. ໂດຍ ກະຊ່ຳນີ້. ມື້ໜ້າແຫຼະ. ໄດ້ເກັບຢູ່ບໍ່ເງິນຂາຍໄຂ່ມົດແດງ? ໄດ້ເກັບແຫຼະເນາະ. ໄດ້ເກັບບໍ່? ໂດຍ. ເຈົ້າກໍຕ້ອງຖາມຕໍ່ອີກ ໄດ້ເກັບເທົ່າໃດນະ ຈີ້ໆຄຳຖາມນັ້ນໄປເລື້ອຍໆນະເນາະ. ໄດ້ເກັບຫຼາຍ ໄດ້ເກັບຫຼາຍປານໃດແລ້ວ ກໍແຕ່ຂາຍມົດແດງມາເລີຍ? ໂອ້ຍ ມັນກໍບໍ່ຮອດລ້ານດອກ ກະ 5-6 ແສນນີ້ແຫຼະ. ພໍໄດ້ແຕ່ຊື້ເຂົ້າ. ແປ້ງນ້ຳແດງຂ້ອຍກໍບໍ່ຊື້ເລີຍເນາະ. ບໍ່ວ່າເປັນຜູ້ສາວບໍ່ທາກໍແປ້ງນ້ຳແດງບໍ່? ໂອ້ຍ ກໍບໍ່ແມ່ນນະ ບໍ່ທາກໍເຮົາກໍຕ້ອງຫາທີ່ໂຕເຮົາອັນນັ້ນກ່ອນແຫຼະ. ຫາໂຕລອດຫັ້ນນະ. ເປັນໃດ ເຮືອນຊານຢູ່ກັບໃຜຈັກຄົນ? ຢູ່ ມີອ້າຍມີນ້ອງຈັກຄົນ? ມີໃຜແດ່ ອ້າຍເອື້ອຍນ້ອງ? ມີເອື້ອຍ ມີນ້ອງ ມີແມ່. ໄດ້ຢູ່ ມັນຍັງບໍ່ທັນຮຽນເດ້. ເລີຍ ເຮົາກໍຕ້ອງຄິດຄຳຖາມໃຫ້ທັນນະ. ປັກ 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 ຄືອ້າຍສຳພາດຊຸມເຈົ້ານີ້ ອ້າຍເຄິ່ງຊົ່ວໂມງ ອ້າຍກໍຕ້ອງຖາມເຈົ້າຢູ່ຫັ້ນໃດ໋. ແມ່ນແຫຼະ. ເຈີຄົນເວົ້າບໍ່ເປັນນີ້ ໂອ້ຍ ຕ້ອງໃຊ້ ເຮົາຕ້ອງເວົ້າຕະຫຼອດຄລິບນະ. ເຮົາຕ້ອງຖາມຕະຫຼອດ. ຕ້ອງຖາມຕະຫຼອດ. ຄັນເຂົາເຈົ້າເວົ້ານຳເຮົານະ ໂອເຄ ເຮົາກໍບໍ່ເມື່ອຍປານໃດ. ໂດຍ. ຄັນເຈີຄົນບໍ່ເວົ້າແລ້ວກໍຕ້ອງຖາມຢູ່ຊັ້ນແຫຼະ. ໂດຍ. ຈົນເບິດຄຳຖາມພຸ້ນແຫຼະ. ແຕ່ກໍຕ້ອງຄິດໃຫ້ໄວອີກຄຳຖາມກະ ລືມແລ້ວບາດນີ້. ຄືເຮົາ ເວົ້າງ່າຍໆ ເຮົາຢາກໃຫ້ຜູ້ນີ້ເວົ້ານຳເຮົານະ ເຮົາຊິເຮັດແນວໃດຈັ່ງຊິໃຫ້ເຂົາເວົ້ານຳ? ເຮົາກໍຕ້ອງຖາມເຂົາ. ແມ່ນແຫຼະ. ຕ້ອງຖາມເຂົາ. ຄັນແນວເຮົາກະວ່າເຂົາຢ້ານເຂົາ ມັນລ່ວງເກີນເຂົາເຈົ້າກະ ເຮົາກໍບອກວ່າ ຂໍອະນຸຍາດເດີ ຢາກຖາມເລື່ອງນັ້ນເລື່ອງນີ້ຊີ້ນະ ແລະ ຕອບໄດ້ບໍ່ ຖ້າຖາມແບບນີ້ຫັ້ນນະ ຕອບບໍ່ໄດ້ກໍບໍ່ຕອບຊີ້ນະ. ເອົາໃໝ່ວ່າຊັ້ນເດ. ກໍໄດ້ ແລ້ວແຕ່ ເອົາໃໝ່ ແລ້ວແຕ່ເຈົ້າ ແລ້ວແຕ່ເຈົ້າ. ເອົາໃໝ່ ເອົາໃໝ່. ເອົາແບບສະບາຍ ສະບາຍໃຈນະ. ເອົາໃໝ່ ເອົາໃໝ່ເດີ. ໄດ້ ໄດ້ ເອົາ ລອງເບິ່ງ ລອງເບິ່ງ ລອງເບິ່ງ. ໂອ້ ໄດ້ເວີຍ ຕັ້ງໃຈເວີຍ ຄືຊິໄດ້ອີ່ຫຼີພຸ້ນນີ້. ໄດ້ຢູ່ ໄດ້ຢູ່. ຄັນເຈົ້າເປັນຊື່ຊ່ອງ ເຈົ້າຢາກຊື່ຊ່ອງຫຍັງ? ນ້ອງນ້ອຍອີ່ຫຍັງ? ນ້ອງນ້ອຍ Channel ບໍ່? ໂດຍ. ນ້ອງນ້ອຍ ເຈົ້າກໍບອກວ່າ ເອົ້າ ເຮັດບໍ່ໄດ້ນີ້ ມັນຕ້ອງແບບ ວິດີໂອບໍ່? ແມ່ນ. ໂອເຄ ໂອເຄ ເອົາ ເຈົ້າກໍຕ້ອງບອກວ່າ ເອົາ ສະບາຍດີເດີພີ່ນ້ອງເດີ ມື້ນີ້ມາ ເຮືອນນ້ອງອູນ້ອງອີ ມາພໍ້ກັບນ້ອງນ້ອຍກໍໄດ້. ນ້ອງນ້ອຍ ມື້ນີ້ນ້ອງນ້ອຍມາຢ້ຽມເຮືອນນ້ອງອູນ້ອງອີ ແລະບັງເອີນມາເຫັນນາງກິກ ນ້ອງກິກ ເຈົ້າກໍເວົ້າໄປແລ້ວແຕ່ເຈົ້າຊິເວົ້ານະ. ໂດຍ ໂດຍ. ມາເຫັນກໍເລີຍມາຖາມໄຖ່ເພິ່ນກ່ອນ ເພິ່ນເປັນແນວໃດ ຢູ່ດີມີແຮງຫຼືບໍ່ ໂດຍ ກໍເວົ້າໄປຫັ້ນນະ. ມື້ນີ້ເຮົາກໍເປີດພາບມາທີ່ເຮືອນນ້ອງອູນ້ອງອີ. ສະບາຍດີເດີ FC ບໍ່ວ່າຊິຢູ່ຝັ່ງໃດ. ເອົ້າ ອາຍກັນໄດ້ ໃຊ່ນະ ອາຍຫົວເຮົາ. ເອົ້າ ຂໍໂທດ ຂໍໂທດ ບໍ່ຫົວ ບໍ່ຫົວ ບໍ່ຫົວ. ເອົາໄປ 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 ເອົາ ບໍ່ເບິ່ງກໍໄດ້ ເອົາ. ເອີຍ ເອົາໃໝ່ ເອົາໃໝ່. ຕັ້ງໃຈ ອ້າຍຍິ້ມຊື່ໆ ມັນສະໄຕຂອງອ້າຍຍິ້ມຊື່ໆ ໃຫ້ກຳລັງໃຈແລ້ວ ຊຶກໆໆ. ກາບສະບາຍດີເດີ FC ໝົດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ແລະ ຝັ່ງລາວ. ມື້ນີ້ກະມາພົບກັບນ້ອງນ້ອຍຄືເກົ່າ. ມື້ນີ້ມາເຮືອນນ້ອງອູນ້ອງອີເນາະ ມາເບິ່ງມາພໍ້ຄົນງາມນີ້. ເອີຍ ເຂົ້າໄປເບິ່ງລາວກ່ອນ. ສະບາຍດີເດີ. ສະບາຍດີ. ນ້ອງກິກຄົນງາມບໍ່ນີ້? ໂດຍ. ເຫັນແຕ່ໃນ YouTube ມາເບິ່ງຕົວຈິງແລ້ວ ໂອ້ ງາມ. ບໍ່ໄດ້ເຫັນກັນແຕ່ດົນແລ້ວເນາະ. ບໍ່ໄດ້ເຫັນກັນແຕ່ດົນ ເຈົ້າກໍວ່າໄປ ຄົນບ້ານດຽວກັນເດ້. ເປັນແນວໃດຊຸມື້ນີ້? ຢູ່ດີມີແຮງບໍ່? ຢູ່ດີມີແຮງຢູ່ບໍ່? ກໍຖາມໄປ ເຈົ້າຢາກຖາມຫຍັງກໍຖາມໄປ. ເປັນຈັ່ງໃດ ພໍຢູ່ພໍກິນຢູ່ບໍ່? ຄອບຄົວຈັ່ງໃດ? ພໍຢູ່ພໍກິນຢູ່ບໍ່? ເຂົ້ານ້ຳເບິດລະບໍ່? ທຳມະດາ ທຳມະດາເນາະ. ໂດຍ. ກິນເຂົ້າກັບຫຍັງ? ຖາມພື້ນໆເຮົານີ້ນະ. ກິນເຂົ້າກັບຫຍັງມື້ນີ້? ຖາມຈັ່ງຊັ້ນກ່ອນກໍໄດ້. ມື້ນີ້ບໍ່ ກິນແກງໜໍ່ໄມ້. ໂອ້ ອາຫານແຊບຂອງໂປດເລີຍຫັ້ນແຫຼະ. ໂດຍ. ແລະລາວວ່າແກງໜໍ່ໄມ້ມັນກໍມີຕໍ່ອີກໄດ໋. ເຈົ້າກໍ ຄັນເຈົ້າຢາກຖາມຕໍ່ ເຈົ້າກໍບອກວ່າ ມັນຍັງຢູ່ບໍ່ໜໍ່ໄມ້? ໃຜໄປຫາ ໃຜຫຍັງ ກໍຖາມໄປອີກຫັ້ນນະ. ຍັງຢູ່ບໍ່ແກງໜໍ່ໄມ້ ຫຼືວ່າກິນໝົດລະ? ຈົ່ງມັນໃຫ້ໄດ໋ ໝົດແຫຼະ. ໂດຍ. ຮະ ມາບໍ່ທັນຊະເນາະ. ໂດຍ. ເຮັດໄດ້ຊິໄດ້ກິນວ່າຢາກ ຢາກກິນເຂົ້ານີ້. ມື້ໜ້າກ່ອນ ມື້ໜ້າ. ມື້ນີ້ຂ້ອຍກໍບໍ່ໄດ້ຍໍ ແລະຂ້ອຍກໍບໍ່ມີ. ເຫັນໄດ້ບາດ ຂ້ອຍກໍມາວ່າຫິວເຂົ້າຢູ່ ເຈົ້າບັດມາບໍ່ທັນຊະເນາະ. ໂດຍ ແມ່ນແລ້ວ ເຈົ້າມາບໍ່ທັນ. ຕອນແລງນີ້ໄດ້ຫຍັງກິນຕອນແລງນີ້? ບໍ່ມີ. ບໍ່ມີບໍ? ໂດຍ. ດຽວພັກກ່ອນ ແປັບໜຶ່ງ ແປັບໜຶ່ງ. ໂອເຄ ຄັດກ່ອນ. ພໍ່ຊ່າງມານັ່ງນີ້ກ່ອນແປັບໜຶ່ງ ແປັບໜຶ່ງ ບໍ່ແກ້ວແປັບໜຶ່ງ. ເຈົ້າກໍປິດຄລິບ. ຍັງຕື່ນເຕັ້ນຢູ່? ບໍ່. ທຳມະດາບໍ່? ໂດຍ. ໂອເຄ ບໍ່ ຢູ່ນີ້ ໄປຢູ່ເຈົ້າ ອ້າຍຄັດກ່ອນໜ້ອຍໜຶ່ງ. ຄັດຄຣີເອເຕີມືໃໝ່ກ່ອນແປັບໜຶ່ງ. ຕັດມາພໍ່ຊ່າງກ່ອນ ເພາະວ່າລາວຊິໄປຂ້າງນອກໜ້ອຍໜຶ່ງເນາະ ຊິໄປເບິ່ງເຮືອນພໍ່ຕູ້ບໍ່? ໂອເຄແຫຼະ. ອັນ ເຮົາຢາກຖາມໂຕນີ້ນະ ຕາມທີ່ເຮົາລົມກັນມື້ນັ້ນນະພໍ່ ໂຕມຸງຫຼັງຄານີ້ນະ. ອໍ ແຕ່ວ່າຕອນນີ້ເຮົາກໍບໍ່ທັນມີເງິນດອກ. ຄັນວ່າມີແລ້ວຊິໄດ້ລວບລວມໄວ້ ແລ້ວຊິໄດ້ຈັດແຈງຖືກນະ ວ່າພໍ່ຊິເອົານຳເທົ່າໃດ ໂຕມຸງຫຼັງຄານ້ອງເພິ່ນນີ້ ກໍສະເພາະຄ່າແຮງພໍ່ຫັ້ນ. ອັນນາ ເລື່ອງຫຼັງຄານີ້ ຈະເອົາແບບຊົງໂມເດີນບໍ່ ຫຼືວ່າ ແມ່ນ ຊິເອົາໄປເຮືອນບຸນທະວີຫັ້ນແຫຼະ ແບບມຸງງ່າຍໆຫັ້ນແຫຼະ. ແລ້ວກະເວົ້າເລື່ອງໄມ້ນີ້ ເຮົາວ່າກໍຢ້ານບໍ່ໄດ້ກົບ ມັນຄືຊິບໍ່ມີໄຟກົບຫັ້ນນະ ມີແຕ່ຈັບໆຕອກໆໃສ່ເລີຍໂລດແຫຼະ. ພໍຄິດໄລ່ເບິ່ງກ່ອນ ພໍເວົ້າໄດ້ຢູ່ບໍ່? ແມ່ນ ກໍຕ້ອງໄດ້ພໍຕັດໄມ້ໂຊລາໂຊແລອີກໄດ້ຫັ້ນເນາະ ຈັກຊິຕັດໄປແບບໃດບາດ. ຂ້ອຍກໍຢາກສັ່ງຢູ່ໃນເຄື່ອງແບບສຽບໄຟຟ້າແບບສະຫວັດຂ້ອຍນະ. ແຕ່ວ່າເຮົາໃຊ້ແບບສາກໄຮ້ສາຍເດ້ ເອົາມາຕັດລົງ ຈັກມັນຊິທົນໄດ້ສ່ຳໃດ ກໍລອງໄປກ່ອນ. ແດດບໍ່? ແດດ ມານັ່ງພີ້ ອາກາດມັນຈະແຫກມາ ຜູ້ສາວຊ້ຳເນາະ ແດດດຳໄດ້ບໍ່ໄດ້ເດ້. ວ້າ ດຳພໍແຮງ. ເອົາ ເປັນຫຍັງ? ດຳຕະຫຼອດ. ເອົາ ຕູດໄປ ຕູດໄປ ເຈົ້າຢູ່ພີ້ກໍໄດ້ ໂດຍ ນັ່ງລົດ ອີນ້ອຍ ນ້ອຍຢູ່ສວນພີ້ກໍໄດ້ ກິກຢູ່ຫັ້ນ ນ້ອຍຢູ່ພີ້ກໍໄດ້ ໂອເຄ. ພໍດີສອງສາວຕະມຸຕະມິເນາະ ໂອ້ຍ ໄດ້ມາເປັນນ້ອງໃພ້ເດ້ຈັກຄົນ. ແມ່ບຸນທະວີດອກ ແຊັດຫາຄູ່ມື້ ຈັ່ງວ່ານີ້ແຫຼະ ແຊັດຫາໃຜເຮີ້ຍ? ບໍ່ ແຊັດຫຼິ້ນນຳກັນ. ວ້າວ ທຳມະດາເວີຍ ຄືບໍ່ແຊັດ ຂ້ອຍວ່າແຊັດເຮັດຫຍັງເຮີ້ຍ. ບໍ່ແຊັດ ກິນເລັກ ໂອ້ຍ ຍັງແລ້ວຂ້ອຍວ່າ. ກັນວ່າຢູ່ນຳແຜນກໍຢູ່ ຈັກແລ້ວຊິໄປປຸກຕູບໃຫ້ນ້ອງຈິກ ຂ້ອຍວ່າ ຢ້ານວ່າຂາຍນ້ຳມັນຂາຍຖ່ານ ຢ້ານຂາຍຜັກກະເດົາ. ໄປເລີຍເພິ່ນນີ້ເນາະ ເຫັນນ້ອງນ້ອຍມັກນ້ອງນ້ອຍ ເຫັນນ້ອງກິກກໍມັກນ້ອງກິກນະ ເບິ່ງຊົງນີ້. ມັນແບບວ່າເປັນໝູ່ເປັນຄູ່ຫັ້ນແຫຼະ. ໂອ້ ເວົ້າບໍ່ໄດ້ເດ້. ບໍ່ ແບບວ່າເຮົາກັບພາງຄືເພິ່ນເປັນເອື້ອຍເປັນນ້ອງ. ຢ້ານຄືພໍ່ເຖົ້າເພິ່ນແກັບວ່າອາຍຸເທົ່າໃດວ່າ 13 ເອົ້າ ກໍວ່າຄືລາວໄດ້ລູກແລ້ວບາດນີ້ ຂ້ອຍກໍເບິ່ງຢູ່ໄດ໋ ຂ້ອຍ ແມ່ນ ຄັນມັນໃກ້ຂ້ອຍໄປແລ້ວ ເມື່ອມື້ວານ. ເມຍລາວຊ່ຳນ້ອງນ້ອຍຈັກແຫຼະ ເມຍລາວຊ່ຳນ້ອງກິກ ເຖົ້າແຫຼະ. ເຫັນບໍ່ຕຽງໄປວານຊືນນີ້. ແມ່ນໆ ໄດ້ເມຍນ້ອຍ ພະຍັງໄປຝາກໃຫ້ລູກ ໄດ້ເມຍອາຍຸນ້ອຍ ຊ່ຳຫຼານລາວນະ ເອົາເລີຍກໍໄດ້ ໄລ່ເບິ່ງກ່ອນ. ເອົານຳມາຫຼາຍແລ້ວ ເວົ້າລີເອີຍ ເວົ້າກັນເອງເລີຍໄປ ຄັນວ່າ ເອົາຕາມທີ່ພໍ່ສະບາຍໃຈໂລດໄດ໋ ເອົາງ່າຍໆໂລດໄດ໋. ເອົາໂມງ 15 ນີ້ໄປ ເພື່ອບໍ່ມີຟືນມີໄຟ ຄັນວ່າພໍໄດ້ 15,000 ເນາະ. ແມ່ນ. ໂອເຄ ເບິ່ງ ແລ້ວໄມ້ນີ້ບໍ່ໄດ້ກົບໄມ້ ແມ່ນ ຕາມເບົາລີເບິ່ງ ມັນບໍ່ມີໝ່ອງກົບຢູ່ແລ້ວນະພີ່ນ້ອງ. ຊິລຳບາກນຳແອມແປງໂຊລາກໍຢ່າມັນ ຄ່ອຍຕັດຄ່ອຍ ຫຼືວ່າເຮົາຊິມາກົບໄມ້ຢູ່ໝ່ອງໜຶ່ງ ແກ່ມາອີກຊິບໍ່ ເປັນຕາບໍ່ ສົມມຸດວ່າແນວນັ້ນ. ເບິ່ງກ່ອນ ເບິ່ງໄມ້ກ່ອນ. ເບິ່ງຕົວຈິງກ່ອນນະ ໄມ້ມັນນັ້ນ ເຮົາຈຶ່ງເອົາມາກົບນະ. ແລະພໍມີເວລາແລ້ວ ພໍຈົດໄມ້ໃຫ້ເຮົານີ້ເດີ ຈົດເປັນລາຍການໄວ້ໃຫ້ແດ່ວ່າຕ້ອງໃຊ້ໄມ້ຫຍັງຈັກໂຕຈັກໂຕນະ ແລ້ວເຮົາຊິມາໄລ່ເງິນເບິ່ງ ມັນຊິໄດ້ຖືກບາດນີ້. ແມ່ຕູ້ລາວວ່າຢາກຈ້າງຄົນຜ່າໄມ້ນຳນາລາວນີ້ ເຂົາເຈົ້າວ່າຢາກໄດ້ແມັດ 15,000 ເຈົ້າວ່າພໍຈ້າງຢູ່ບໍ່ ເຈົ້າວ່າ? ເບິ່ງແຖວນັ້ນກໍມີແຕ່ເສັ້ນໜຶ່ງກໍມີແຕ່ 70 80 ແມ່ນບໍ່? ອັນນັ້ນແຫຼະ ເຮົານີ້ມັນແບບ ງາມອີກ ມັນພັດໄລ່ເລ່ຍກັນກັບຜ່າເອົາຫັ້ນນະ ມັນກໍເລີຍຈັກຄິດ 2 ແມັດມັນກໍ 30 ແມ່ນ 4 ແມັດ ແຕ່ວ່າໄມ້ນ້ອຍໄມ້ໃຫຍ່ເຂົາເຈົ້າໄລ່ລາຄາດຽວຫັ້ນນະ. ຄັນມັນມີໄມ້ສົມບູນ ລ້ຽງປາໄປແລ້ວຍັງມັນບໍ່ໄດ້ ກໍມັນໄດ້ ມີໄມ້ສົມບູນ ນັ້ນຄືຕົວຢ່າງຄືບົນເພຈຂອງເຂົາ ງານເບົາໄລກໍ ໂອ້ຍ ໄມ້ທັງຜ່າທັງເຮັດ ມັນກໍໄມ້ສົມບູນເບິດ. ໂອເຄເນາະ. ມັນຕ້ອງງານຕົວເທິງແຜ່ນລະສິ່ງກໍຈະລະອຽດແດ່ຈັກໜ້ອຍຫັ້ນແຫຼະ. ຄັນວ່າມີໄມ້ເຈືອໆ ກໍແລ້ວແຕ່ເພິ່ນ ຄັນວ່າເພິ່ນເຂົ້າໃຈ ຊິໄລ່ພາງໆໃຫ້ຢູ່ດອກ ໄມ້ເຊັດໄມ້ເບິ່ງ. ເຈົ້າໄລ່ໄວ້ ບັດແລ້ວເຈົ້າໄລ່ກໍໄດ້. ເຈົ້າ. ຈະຈົດໃຫ້ເຮົາໄວ້ເຮົາຕ່າງຫາກກໍໄດ້ ແລ້ວເຮົາຊິໄດ້ໄປໃຫ້ເຂົາເຈົ້າເບິ່ງວ່າມັນ ຄັນວ່າໄປຊື້ນຳຮ້ານແລ້ວເບິດເທົ່າໃດຊີ້ນະ. ຢາກ ອັນນີ້ຮູ້ແລ້ວ ຮູ້ລາຄາຄ່າຊ່າງເຈົ້າແລ້ວ 15,000 ພໍລາວເອົານຳ ແລ້ວຢາກຮູ້ຄ່າໄມ້ບາດນີ້ ແລະຄ່າສັງກະສີອີກຫັ້ນນະ ມັນຊິເບິດເທົ່າໃດຈັ່ງໃດ ກໍຈັ່ງວ່າກັນອີກເທື່ອໜຶ່ງ. ເບິດບໍ່ຫຼາຍປານໃດດອກ ເບິ່ງໄມ້ກໍ ເພາະວ່າມັນບໍ່ໄດ້ໃຫຍ່ປານໃດເດ້ ປິກກະປອກ ຢຸດລື່ນກັນເລັກນ້ອຍ. ມັນກໍຢືນກະຊົງມາ ຄືເຫດການມານີ້ ທາງນີ້ກໍປະມານໝ່ອງ 7 ແມັດ ນັ້ນກໍປະມານໝ່ອງນັ້ນນະ ລົງໄປ ໂດຍ ປະມານ 3 ແມັດ ເສຍມັນ. ໂດຍ. ປານນັ້ນນະ ເຮົາກໍບໍ່ໄດ້ເຮັດສະເໝີກັນ ເຮັດເປັນຊັ້ນແບບຊົງຂອງສາຍຟ້າ. ເອີ ນັ້ນແຫຼະພໍ່ ປະມານນັ້ນແຫຼະ ຢາກຮູ້ຊ່ຳນັ້ນແຫຼະ 15,000 ເນາະ. ຈົດໄມ້ຈົດຕອກຫັ້ນແຫຼະໄວ້. ໄປເບິ່ງນັ້ນກ່ອນກໍໄດ້ ລາວຊິໄປເບິ່ງເຮືອນບ່າວແກ້ວ ບໍ່ແມ່ນເຮືອນບ່າວແກ້ວ ບ່າວແກ້ວຊິພາໄປເບິ່ງເຮືອນພໍ່ເຖົ້າ ພໍ່ເຖົ້າຕາຫຼານຫັ້ນ. ນ້ອງນ້ອຍບໍ່ໄດ້ໄປນຳບໍ່? ບໍ່ໄປກໍຢ່າ ເມືອຫາໄຂ່ມົດແດງ. ໂອ້ ບໍ່ສຸກບໍ່ໄຂ່ມົດແດງ? ມີຢູ່ ອອກທັນຢູ່ບໍ່? ຄືຊິບໍ່ທັນເນາະ ບໍ່ລີເນາະ ເບິດແລ້ວຊ່ຳນີ້ເນາະ. ຄົນຫາຫຼາຍເດ້. ຂ້ອຍກາຍມາກໍຫຼາຍຢູ່ຕອນນີ້ ບໍ່ໄດ້ແວ່ຖາມ. ເຮົາມາມື້ກີ້ນີ້ກໍຫຼາຍເນາະ ບາລີເຂົາເຈົ້າຂາຍ. ແມ່ນ ເຕັມຢູ່ ມີແຕ່ໄຂ່ມົດແດງເຕັມຢູ່. ນ້ອງນ້ອຍໃຫ້ຊິພາເພິ່ນໄປຕັກນ້ຳໄວ້ ມື້ອື່ນຖັງນ້ຳ ຖັງນ້ຳ. ໂດຍ ຍິນດີແຫຼະ. ນ້ຳແຕກແລ້ວບືນ ແຕກຈາກໆບືນນີ້. ຂ້ອຍເຫັນເພິ່ນຢັດ ຈັກຢັດຫຍັງມື້ວານນີ້ ເຫັນຫຍັງ ຫຼືວ່າຢາມນ້ຳ ຂ້ອຍເຫັນ ປ້າ ເບິ່ງໃນຄລິບນັ້ນ. ມື້ວານນີ້ ບໍ່ໄດ້ມີໃຜເຂົ້າເດ້. ຈະລົງຄລິບເກົ່າບໍ່ຈັກ ເບິ່ງຊົງ. ແມ່ນແຫຼະ. ເຫັນວ່າຍັງມື້ນັ້ນບໍ່ຈັກແຫຼະ. ຍັງມື້ໄປເຈາະນ້ຳຢູ່ນາບໍ່ຈັກ. ແມ່ນແຫຼະ. ອໍ ຢູ່ນີ້ນີ້ເດ້ ຕົວທີ່ໃໝ່ນີ້ເດ້. ບໍ່ມີ ບໍ່ມີ. ເຈົ້າເບິ່ງຄລິບໃຜ? ຄລິບບ່າວຍາວ ຄລິບບ່າວນິວ ຄລິບເຈົ້າຫັ້ນ ຕອນດັນດິນຫັ້ນ ຂ້ອຍເຫັນ. ໂອ້ ອອກນຳມັນນະ ອອກນຳຕິກຕັອກນະ ແຕ່ຢູທູບຂ້ອຍບໍ່ໄດ້. ເອີ ອອກນຳເພຈບໍ່? ນຳເພຈບໍ່? ນຳເພຈ. ນຳຕິກຕັອກ ໃນຢູທູບຍັງບໍ່ໄດ້ອອກໃນຊ່ອງ ຂ້ອຍເບິ່ງຕິດຕາມຢູ່ ຍັງຈັກມັນຫາຍໄປໃສລະ. ເຂົາໃຫ້ເຂົ້າໄປອັນນັ້ນໃໝ່ ຂ້ອຍລະປ່ຽນອັນນັ້ນ ປ່ຽນຊື່ເພຈນະ ເພຈພໍ່ຊ່າງນະ ມັນເປັນພາສາອັງກິດເດ້ບັດນີ້ຫັ້ນນະ ມັນສະບາຍ ເພາະວ່າຄົນທີ່ໝູ່ຄູ່ຢູ່ຕ່າງປະເທດເພິ່ນໃຊ້ພາສາອັງກິດນະ. ມັນສະບາຍ ມັນວ່າພາສາລາວເພິ່ນບໍ່ຈັກຖະໜັດ. ໂອເຄ ໂອເຄ ໄດ້ແລ້ວ ປະມານນັ້ນແຫຼະ ພໍ່ຊ່າງ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ໂດຍ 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 ຈັ່ງວ່າກັນ ແຕ່ຊິອອກເມືອແລ້ວເຮົາກໍໄດ້ບັດນີ້. ແລ້ວນອນຈັກຊິ ຢ້ານມັນຄ່ຳ ນ້ອງໆເພິ່ນນີ້ ນີ້ກະ ໝວກໃຜ ໝວກບໍ່ແກ້ວບໍ່? ໝວກເຮົາ ໂດຍ. ເອົາມາໃຫ້ເອື້ອຍເພິ່ນນີ້ລະ ໄດ້ບໍ່? ລົງມາໄດ້ ເອີ ຂອບໃຈ. ພໍບໍ່ ຊ່ຳນີ້ເນາະ? ໂດຍ. ຍັງເຂີນຢູ່. ເອີ ແມ່ຮຽນເຮັດແຕ່ເຊົ້າ. ເອີ ມັນຕ້ອງອອກງານເອງ ຄວາມໝາຍເຮັດຫຼິ້ນໄດ້ນະ ເຮັດຫຼິ້ນຊື່ໆນະ ພໍໃຫ້ຈັບກ້ອງອີ່ຫຼີພັດຕຶງນະບາດ ຕຶງຄຽດນະບາດ. ໂດຍ. ຄັນຈັບກະດາດຮ່ວນໄປນຳຜູ້ນັ້ນຜູ້ນີ້ນະໄດ້ຢູ່. ໂອ້ຍ ຖາມໄປຖາມມາຢູ່ ຜູ້ນີ້ປາກກໍຈົນຂີ້ຄ້ານຈັກຕອບ. ຖາມຈັກໜ້ອຍ ຖາມຈັກໜ້ອຍ ຖາມ. ເອົາ ກໍຕ້ອງຖາມ. ເອີ ມັນກໍບໍ່ມີຫຍັງຍາກດອກ ຄັນເຮົາ ມັນຢູ່ນຳໃຈເຮົາຫັ້ນແຫຼະ ມັນຄ່ອງແຄ້ວແລ້ວກໍໄດ້ເບິດ. ໂດຍ. ບໍ່ມີບັນຫາດອກ ຄືອ້າຍນີ້ແຫຼະ ແມ່ເຖົ້າໃຊ້ໃຫ້ເປັນລ່າມ ປາດໂທ້ ໄປຂໍເມຍໃຫ້ເຂົາເຈົ້າ ອາໂກ້ຍ ນອນກໍບໍ່ຢາກຫຼັບ. ບໍ່ ເຄີຍຂັດຢູ່ບໍ່ ເຈົ້າກໍດີ? ຂັດ ຂັດໄດ້ພໍ່ເອີຍ. ບໍ່ ເທື່ອໄປນີ້ເຂົາເວົ້າແລ້ວ ແລ້ວຢູ່ພຸ້ນເຮັດບໍ່ແລ້ວ ເຮັດລົງໄປລົງມາ ຢາກກົດຫ່ວງເຂົາຫັ້ນນະ. ສ່ວນຫຼາຍຫັ້ນ ຍັງບໍ່ແລ້ວໄດ໋ຂ້ອຍ ຫຼາຍເທື່ອໄດ໋. ສ່ວນຫຼາຍຫັ້ນໄດ້ລຸງເຮີມຫັ້ນ ອ້າຍກໍມາສຳພາດຊີ້ກໍໄດ້ຢູ່ສະບາຍ ແຕ່ເພິ່ນໃຊ້ໄປແບບນັ້ນພັດບໍ່ໄດ້ເດ້ ຢາກຍອມຄືກັນ. ໂອ້ຍ ຕໍ່ຂະດອງໄປມາຈັກຫຼຸດລົງ ເວົ້າກັນແລ້ວຄືບໍ່ແລ້ວ ແທ້ຈິງຂ້ອຍນີ້ເປັນຜູ້ລາມ ກົດຫຼັງເຂົາ. ເປັນພໍ່ຊ່າງຄືຊິໄດ້ຢູ່ເບິ່ງລາວນີ້. ເວົ້າຫຼາຍກໍຍັງກັບບໍ່ເປັນ. ເອີ. ໂອ້ ແມ່ຊີຢູ່ໄທໄດ້ໂທມາທຳເລີຍ ມາຮອດເຮືອນດຽວນີ້ ຕາມມາຢູ່. ມາຫຼິ້ນນຳ ເພິ່ນເຮັດງານກໍ່ສ້າງຄືກັນ. ທຳມະດາ. ໂອເຄ ໄປແນວນັ້ນເດີຫຼ້າເດີ. ໂດຍ. ເມືອປ້າກ່ອນ ຊິເມືອພານ້ອງນ້ອຍເມືອຕັກນ້ຳຕັກໃນ ຄັນເຈົ້າວ່າງກໍໄປແວະຊ່ອຍກັນແດ່ເດີ. ເຈົ້າ ເຈົ້າ. ເອີ ໄປເບິ່ງຢູ່ຫັ້ນແຫຼະ ແລ້ວມື້ອື່ນຈັ່ງຊິເລີ່ມເຈາະນ້ຳ. ຕ້ອງເມືອເອົາກະພຸຍຢູ່ຖຽງນ້ອງເພິ່ນພຸ້ນອີກເດ້. ໂດຍ. ແລ້ວລະຫາມຫ້ອງນ້ຳໂຕນັ້ນມາ ຍູ້ມາ ເອົາ ໂຄງເຫຼັກໃຄແດ່ເນາະ ຫັນບວກປັບໃສ່ລົດ. ມັນຕ້ອງໃສ່ລໍ້ ຄັນຊິເວົ້ານັ້ນນະ ຕ້ອງເຮັດລໍ້ແຕ່ແລກໂລດ ເຮັດລໍ້ດຶງໄວ້ ຍັງເວົ້າໄປເລື້ອຍໆເດ້. ໄປ ຢູ່ດີມີແຮງເດີນ້ອງກິກເດີ. ໂດຍ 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 ແລ້ວຈັ່ງວ່າກັນ ສອງສາວເພິ່ນມາພໍ້ກັນ ພີ່ນ້ອງເອີຍ. ກຳລັງເອົາດິນເຂົ້າເນາະ ແລ້ວ ແລ້ວບໍ່ຕິມື້ນີ້ເນາະ? ບໍ່ແລ້ວບໍ່? ບໍ່ແລ້ວ. ມັນຮ້ອນເນາະ. ເອີ ໄປໆ ເມືອເຮົາບັດນີ້ເດີ ຫາມເດີ ເດີຕູ້ເດີ ເມືອປ້າກ່ອນເດີ. ແລ້ວຈັ່ງຊິມາເບິ່ງໃໝ່ຫ້ອງນ້ຳຫ້ອງໃນພຸ້ນແຫຼະ ມັນແລ້ວມັນທົ່ວແລ້ວຈັ່ງວ່າກັນ. ເຮືອນນີ້ແລ້ວແລ້ວ ຈ່າຍເງິນຮຽບຮ້ອຍແລ້ວພີ່ນ້ອງ ຄົບ. ກໍຈັ່ງວ່າໄດ້ໄປນີ້ກ່ອນ ເຈົ້າໄປກ່ອນກໍໄດ້ ບໍ່ເປັນຫຍັງ ຄຸຍນຳລາວໂລດ. ເປັນຫຍັງ. ໄປ ໂອເຄ ບອລລີຂໍໂຕເດີນທາງກ່ອນ ບັດນີ້ພີ່ນ້ອງ ມາຄຸຍນຳສອງສາວເພິ່ນ ແລ້ວກະຖາມເລື່ອງຄ່າສ້າງໂຕມຸງຫຼັງຄານີ້ ຊິເຮັດຕໍ່ໄປວ່າພໍ່ຊ່າງລາວຊິເອົານຳເທົ່າໃດ. ລາວວ່າລາວເອົາຢູ່ 15,000 ບາດວ່າຊັ້ນດອກ ຄ່າຂຶ້ນຫຼັງຄາ ແລ້ວເບິດຫັ້ນແຫຼະ ຕີໄມ້ ໄມ້ຄິ້ວໄມ້ຫຍັງມັນທັງເບິດເລີຍນະພີ່ນ້ອງ. ແລ້ວກະ ຕ ຕີສັງກະສອກສັງກະສີໃຫ້ເບັດເສັດຫັ້ນແຫຼະ ສະເພາະຊຸດມຸງຫຼັງຄາເດີພີ່ນ້ອງເດີ 15,000 ບາດ. ເຮົາຊື້ໄມ້ຕ່າງຫາກ ຊື້ສັງກະສີອີກຕ່າງຫາກ ແລ້ວຈັ່ງວ່າກັນເນາະ. ເບິດຢູ່ປະມານ 40,000 ກວ່າບາດນີ້ແຫຼະ ຕາມບ່າວລີເບິ່ງຢ່າງຕ່ຳເດ້ 40,000 ກວ່າບາດ ຫາ 50,000 ນີ້ແຫຼະ ລວມເບັດເສັດທັງຄ່າຊ່າງຄ່າຫຍັງນະ. ຖ້າຊິຫຼຸດລື່ນກັນກໍເລັກນ້ອຍ ປະມານນີ້ແຫຼະ ສະເພາະຊຸດຫຼັງຄາເດີພີ່ນ້ອງເດີ ປະມານນີ້. ຢູ່ດີມີແຮງໂຊກໝານ ແລ້ວຈັ່ງວ່າກັນ ບາຍບາຍເນາະ ໂດຍ.